ະບາຍດີເດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເບິ່ງບັນຍາກາດການມາເກັບໝາກກາເຟເດີທຸກຄົນເດີ. ແຕ່ວ່າເຮົາຊິເລີ່ມເລັມໝາກກາເຟແລ້ວ, ຊ່ວງນີ້ມັນເລີ່ມສຸກແດ່ໜ້ອຍໜຶ່ງ, ສຸກບໍ່ທັນຫຼາຍເນາະທຸກຄົນເນາະ, ແຕ່ວ່າມັນຫຼົ່ນ ເຮົາກໍເລີຍເສຍດາຍມັນ, ກໍເລີຍພາກັນມາເກັບໄວ້ ໄປຕາກໄວ້ເດີທຸກຄົນເດີ. ບັນຍາກາດການເກັບໝາກກາເຟເລີ່ມເຂົ້າມາແລ້ວເດີທຸກຄົນ. ມາເບິ່ງເພິ່ນເກັບ ພຸ້ນນະ ເລີ່ມສຸກແດ່ແລ້ວເດີ ນີ້ເດີ. ຫຼາຍແລ້ວເດີ. ໃຊ່ ພຸ້ນນະ ຝົນຕົກແລ້ວເນາະທຸກຄົນເນາະ, ເຮົາກໍເຂົ້າມາສວນມາເກັບໝາກກາເຟເລີຍ. ສຸກຫຼາຍເລີຍເນາະ. ເພາະວ່າມັນເລີ່ມສຸກແລ້ວ ມັນເລີ່ມຫຼົ່ນແລ້ວ ເຮົາກໍເສຍດາຍມັນເດີທຸກຄົນ. ນີ້ ຕ້ອງໄດ້ເກັບເອົາເນາະທຸກຄົນເນາະ. ອອກໄຮ່ອອກສວນເດີ ໃຜຍັງທັນໄດ້ອອກ. ກາເຟສຸກຫຼາຍແລ້ວພີ່ນ້ອງເອີຍ. ມາເດີ ເກັບກາເຟນຳກັນເດີ. ໃຜວ່າງມາເກັບກາເຟຊ່ອຍໄດ້ເດີທຸກຄົນ. ເລີ່ມໄດ້ເລັມແລ້ວເດີ ໝາກກາເຟເຮົານີ້ເດີ. ຄັນປະໄວ້ດົນກໍແມ່ນຫຼົ່ນຖິ້ມຫຼາຍຢູ່ນະ. ເລີ່ມສຸກມາແລ້ວໜ້ອຍໜຶ່ງ, ເພາະມີແດດກໍເລີຍມີໂອກາດໄດ້ອອກມາເກັບເພິ່ນ. ຄັນວ່າບໍ່ເກັບກໍເສຍດາຍເນາະທຸກຄົນເນາະ, ມັນຈະຫຼົ່ນຖິ້ມ. ໝາກສຸກກໍຈະປະມານນີ້ເນາະທຸກຄົນເນາະ. ນີ້ ອັນນີ້ກໍຖືວ່າເປັນບັນຍາກາດການເລີ່ມເກັບໝາກກາເຟຂອງບ້ານເຮົາເນາະທຸກຄົນເນາະ. ເລີ່ມແລ້ວເດີ, ຖືວ່າເລີ່ມເຂົ້າມາຮອດລະດູການເກັບເຕັມທີ່ແລ້ວເນາະທຸກຄົນເນາະ, ເພາະວ່າມັນເລີ່ມສຸກໄປນຳແດ່. ຕ່າງແຕ່ວ່າຝົນຍັງຫຼາຍຊ່ວງນີ້ ກໍເລີຍວ່າໝາກກາເຟນານສຸກ ແລ້ວກໍມັນຈະຫຼົ່ນຫຼາຍ, ໂຕດິບກໍຈະຫຼົ່ນເນາະທຸກຄົນເນາະ ເພາະວ່າມັນຝົນຕົກຫຼາຍ. ແຕ່ຖ້າວ່າແດດອີກປະມານທິດໜຶ່ງນີ້ ຖືວ່າກາເຟນີ້ເລີ່ມສຸກເຕັມທີ່ ແລ້ວກໍເລີ່ມໄດ້ເກັບງວດທຳອິດເນາະທຸກຄົນເນາະ.